ຕອນເຊົ້າໆເນາະ ພໍ້ກັບຊ່ອງນ້ອງມົດຄືເກົ່າມື້ນີ້. ບັນຍາກາດຕອນເຊົ້າໆ. ມື້ນີ້ຕື່ນແຕ່ເຊົ້າແດ່ພີ່ນ້ອງເອີຍ. ເລີ່ມແປດແດ່ເດ້ພີ່ນ້ອງເອີຍ ເພາະວ່າຫາກະຈູດ ທາງນຳຈູດນຳ ຫາກະໂອເຄ ວ່າຊິເຂົ້າໄປທາງຢູ່ຫັ້ນພີ່ນ້ອງເອີຍ ຢູ່ມຸມນະ ຍັງບໍ່ມີເວລາພີ່ນ້ອງ. ເພາະວ່າຊ່ວງນີ້ກັບງານດຶກ 4 ທຸ່ມ 5 ທຸ່ມພຸ້ນລຸງ ກະຄາງານເມລອນເດ້ ແຕ່ວ່າກະວິດແລ້ວແຫຼະພຸ້ນລຸງເອີຍ ວິດມື້ຄືນນີ້ພຸ້ນລຸງເອີຍ ມື້ນີ້ກະມີແຕ່ວ່າຊິໄປເກັບໂຕເກັບຕັງຫັ້ນແຫຼະພຸ້ນລຸງ. ປ້າບ ງວງໜ້ອຍ ກະບໍ່ໜ້ອຍນະພຸ້ນລຸງເອີຍ ສ່ຳນີ້ ຫາກຍັງບໍ່ທັນເຂົ້າແກ່ນ ຫຼົ່ນຖິ້ມ ມາອັກເປັນໃໝ່ ລັງເປັນໃໝ່ອັນນີ້. ນ້ອງມອດກະຕຽມອັນນັ້ນລະພຸ້ນລຸງເອີຍ ຕອນນີ້ກຳລັງກຽມເກັບເສື້ອຜ້າ ກຳລັງຊິຍ້າຍອອກໄປຢູ່ໝ່ອງໃໝ່ພຸ້ນລຸງເອີຍ. ອັນນີ້ໝ່ອງຕາກຜ້າເດ້ນີ້ພຸ້ນລຸງເອີຍ ມີຄົບເບິດ. ຕອນນີ້ກຳລັງກຽມມ້ຽນເຮືອນພຸ້ນລຸງ. ຫາກນ້ອງມອດກະຍັງບໍ່ທັນບອກລາຍລະອຽດດອກພຸ້ນລຸງ. ນີ້ພຸ້ນລຸງເອີຍ ກຳລັງກຽມ. ກຳລັງກຽມ. ນີ້ເປັນເຮືອນຄົວກຳລັງກຽມ. ຂອງເຮົານະມີແຕ່ເຄື່ອງປຸງຫັ້ນແຫຼະ ບໍ່ຕ້ອງໄປພໍນຳໝົດນະ ຊິໄດ້ຍ້າຍອອກ ມີແຕ່ເທົ່ານີ້ລະ ພວກນີ້ນະ. ອັນນີ້ຂອງລາວເບິດ ພວກມັນຂອງເຮົາ. ໄປຢູ່ໃສບັດນີ້ ໄປດຳນ້ຳ. ເຂົ້ານີ້ກະເຫຼືອຫຼາຍເຕີບລົງ ມາຢູ່ໄດ້ຈັກມື້ ຈັກມື້ກໍມາຢູ່ນະ? ມາຢູ່ຕັ້ງແຕ່ວັນທີ 1 ອັນນີ້ກະວັນທີ 18 ແລ້ວມາຢູ່ນີ້ 18 ມື້ ວັນທີ 18 ມື້ ຢູ່ໄດ້ 18 ມື້ກະຊິຍ້າຍອອກແລ້ວ. ເບິ່ງວ່າເຮັດດອກໄຟເຮັດຫຍັງໃຫ້ດອກ ເບິດຫຼາຍເຕີບແລ້ວ ຢູ່ໄດ້ 8 ມື້ກະຍ້າຍອອກ. ກະຄືຊິໄດ້ຍ້າຍອອກແລ້ວ ດຽວຄລິບໜ້າກ່ອນພຸ້ນລຸງເອີຍ ຊິບອກລາຍລະອຽດ. ນະ ມື້ນີ້ກະຊິໄປ ມີແຕ່ວ່າຂົນເສື້ອຜ້າໄປ ແລ້ວກະຊິຫຍັງເກາະ ໄປເກັບໂຕເກັບຕັງຫັ້ນແຫຼະພຸ້ນລຸງເອີຍ ຢູ່ໝ່ອງເຮັດງານຫັ້ນແຫຼະ ແລ້ວກະໂອ່ງແດ່ ທີ່ນ້ອງມອດ ທີ່ເຖົ້າແກ່ເພິ່ນພາໄປຈັດງານເມລອນຢູ່ສຸພັນນະພຸ້ນລຸງ ຊິໄດ້ໄປເກັບເຄື່ອງຢູ່ພຸ້ນມາແດ່. ກະຄືເສື້ອຜ້າກະອອກມື້ນີ້ເນາະ ເສື້ອຜ້າກະ ພວກເສື້ອຜ້າພວກຫຍັງກະ ມື້ນີ້ຈັກຊິເປັນຕອນໃດ. ຫຼາຍເຕີບ ຈັກຊິໄປຍັງໄງບາດນີ້ ຕໍ່ກະດຽວ ມາຢູ່ຄາວດຽວ. ເອົ້າ ມາລົງຊິວ່າ ເປັນຫຍັງອີກແລ້ວ ເຮັດງານດີໆ. ຊື້ມາຄືນນີ້ໜ່ວຍ 10 ບາດ. ຄືບໍ່ແມ່ນໝາກພ້າວເຜົານະ? ບໍ່ແມ່ນໝາກພ້າວເຜົາ ເປັນໝາກພ້າວ ມັນບໍ່ຕິດກັບອັນນັ້ນນະ. ເອີ ເອີ້ນໝາກພ້າວຫຍັງເກາະ ນ້ຳຫອມບໍ່? ພ້າວນ້ຳຫອມ. ຫາກແນວວ່າຂ້ອຍແນວຢາກກິນໝາກພ້າວກະທິ ບໍ່ເຄີຍກິນຈັກເທື່ອ ເຫັນແຕ່ເຂົາເຈົ້າເວົ້າ. ຈັກໜ່ວຍຈັກບາດ ແມ່ນ 400-500 ບໍ່? 50 ບາດ. ພ້າວກະທິນະ 50 ບາດ. ບ້ານເຮົານະ 30 ພັນ ຫຼື 40 ພັນ. ມັນມີບໍ່? ຢູ່ຕະຫຼາດ. ກອກໝໍ້ຫຍັງກໍລ້າງໄວ້ ໄປເຂົ້າຕູ້ໄວ້ເນາະ ກອກຖ້ວຍພວກບໍ່ ເຂົ້າກໍມີແຕ່ໜຶ້ງອອກໄປກິນຢູ່ນອກ ລຸງເອີຍ ຊື້ກັບກິນຢູ່ນອກ ເພາະວ່າບໍ່ໄດ້ຄ່ອຍຊື້ຂອງກິນເຂົ້າມາກິນຢູ່ໃນນີ້ ລຸງ ໃນເຮືອນ ບາງເທື່ອກິນເຂົ້າຢູ່ນອກ. ກໍພໍຊື້ໄດ້ເນາະ ໜ່ວຍ 10 ບາດ ພໍຊື້ກິນຢູ່. ບ້ານເຮົາ 7000 ນະ. ກໍພໍຊື້ຢູ່. ແມ່ນ. ເພາະວ່າຢູ່ທາງພີ້ມັນຊິບໍ່ແພງເດ້. ລູກບັກໃຫຍ່ ໃຫຍ່ກວ່ານີ້ນະ 350 ບາດ. ຖ້າເຂົາຊື້ກໍໄດ້. ເຮັດຈັ່ງໃດວ່າເຂົ້າອະ? ເຂົ້າຢູ່ນີ້. ເຮົາກໍເອົານີ້ນະ. ດຽວພໍ່ລຸງເພິ່ນຊິຖາມຢູ່ ພະຍາໄປໃສ? ຕອນນີ້ຈັກໂມງລະ? ຕອນ ມັນດັງທຸບຜ້າ. ເປັນຫ້ອງ ລະຕີເພດານຢ່າງດີເດີ ໄປລົງໃຫ້ ແຕ່ວ່າໂຍງເຂົ້າໄດ້ ມັນແຕກ. ໝ່ອງຢູ່ກໍໂອເຄຢູ່ ໄປລົງໃຫ້. ຄົກນີ້ກໍພີ່ເພິ່ນເອົາມາໃຫ້ ໄປລົງເອີຍ ດຽວໄປສົ່ງລາວແຫຼະ ຄັນເຮົາໄປຢູ່ໃໝ່ກໍຊິໄດ້ຊື້ໃໝ່ແຫຼະ ໄປລົງເອີຍ ຊື້ໃໝ່. ມັນຫວານຢູ່. ຈະໜຶ້ງເຂົ້າໄວ້ຢູ່ ໄມ່ໃຊ່. ເອົາກິນເຂົ້າຢູ່ເນາະ. ເຈົ້າອາຫານນະແຊບບໍ່? ມາຊື້ກັບເຂົ້າມາຕອນເຊົ້າ ເອົາອອກມາລ້າງມາ ນີ້ແຫຼະ ມາມ້ຽນຮ້ານນີ້ແຫຼະ ລົງໄປ ມາຈັດຮ້ານໄວ້ ມາມ້ຽນຮ້ານ ກໍເລີຍອອກໄປຊື້ປີກໄກ່. ເຈົ້າຄືບໍ່ໃສ່ເບີດນ້ຳຈິ້ມນະ? ກິນບໍ່ເບິດ. ກິນເຂົ້າເຊົ້າລົງ ກັບເຂົ້າເຊົ້າຄືໜຶ້ງເຂົ້າ ໜຶ້ງເຂົ້າແລ້ວມາຊື້ກິນກັບພີ່ນ້ອງເນາະ. ກາຍເຂົ້າໄປເຂົາເຈົ້າມາເກັບເບິດແລ້ວ ຍັງແຕ່ຂອງເຮົາຢູ່ນະ. ໂຕຕັ້ງ ເພິ່ນວ່າກະແຊບຢູ່ ເຂົ້າຮ້ານນັ້ນຢູ່ບໍ່? ວ່າຢາກແວ່ຊື້ຕຳບັກຫຸ່ງ ລຸງເອີຍ. ວານນີ້ຊື້ຕຳບັກຫຸ່ງມາກິນ. ໃສ່ລະບັກກ້ວຍນະ ບັກກ້ວຍເລັບມືນາງເຂົາວ່າ ລຸງເອີຍ. ຄ້າຍໆບັກກ້ວຍໄຂ່ ເຮົາຄິດວ່າກ້ວຍຕານີເດ້ ເຂົາເອົາມາໃຫ້ຕຳບໍ່ວະ. ກ້ວຍຕານີມັນມີທີ່ ໂອ້ຍ ມັນກໍດຽວກັນນະ ໜ່ວຍເປັນຫຼ່ຽມ ໂຕໜ່ວຍມັນແຕກນະ ມັນເປັນໃນກະຊາກຢູ່ ມັນຄືດອກ ມັນມີໃນ ພໍຊິກ້ວຍຕານີນະ ກ້ວຍຕານີມັນຈະເປັນຫຼ່ຽມ ກ້ວຍອັນເນີ້ຍ ກ້ວຍຕານີມັນຈະເປັນຫຼ່ຽມ ຄ້າຍໆກ້ວຍໄຂ່ ລຸງເອີຍ. ແຊບເດ້. ລົດຊາດນະຄືກັນ ແຕ່ໜ່ວຍມັນ